ນີ້ຮັງມັນນະ. ເອົ້າ ຈັ່ງໃດມີແຕ່ຖ້າຕິດຕາມການເອົາເຜິ້ງຂອງເຮົາຈະເປັນແບບໃດນະ. ໂອ້ ໃຫຍ່ນີ້ ຊິຊີມເບິ່ງກ່ອນ. ທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງທີ່ຕິດຕາມ ແລະ ເຂົ້າມາຮັບຊົມນະ. ມື້ນີ້ເປັນມື້ສຸດທ້າຍແລ້ວ ບ່າວພາງຢູ່ປ່ານະ. ເຮົາຄືຊິໄປລັດ. ມື້ນີ້ນະ ມອງກໍບໍ່ໄດ້ໃສ່ນະ ເພາະວ່າວານນີ້ລົງມາຄ່ຳໆ ເມື່ອຍແຕ່ລະຄົນ. ປະມານ 11 ໂມງນະ ບ່າວພາງລົງມາທີ່ເທິງ ວ່າໃສ່ມອງເມື່ອຍເລີຍພັກຜ່ອນ ເພາະວ່າແມງວັນຕອມນະ ລະມື້ນີ້ ມີແຕ່ຕິດຕາມນຳກັນວ່າບ່າວພາງຊິໝານຫຍັງນະ ຕອນເຊົ້ານີ້. ໄດ້ຍິນສຽງໄກ່ ໄປເບິ່ງກ່ອນ ໄກ່ປ່າທາງໜ້ານະ. ໃຫ້ໄມ້ມັນຈັດກ່ອນ. ໄກ່ປ່າຄືຊິໄກ່ນ້ອຍ ເພາະວ່າມັນກັນຄັກປານໃດ. ນໝົກກະດູກ ນີ້ ໃຫຍ່ເຕີບຢູ່. ຍິງມື້ນີ້ນະ ພາດຫຼາຍອີ່ຫຼີ ພາດສາມບາດ ດີສີ່ກັບໂຕນີ້ ໂຕນີ້ເຮົາໄດ້ເກັບແຕ້ມເລັກໆນ້ອຍໆເອົາ ພໍ່ແມ່ພີ່ນ້ອງ ເພາະວ່າເຮົາອອກມາແຕ່ບ່ອນຊ່ວຍນະ ໄກ່ປ່າບ່ອນນັ້ນກະບໍ່ໄດ້ຍິງຊ້ຳ ອ້າຍໄມ້ເພິ່ນໄປຕໍ່ນະ ຫາຍິງແຕ່ນົກນ້ອຍ ພໍໄດ້ແຕ້ມນຳໝູ່. ໄດ້ຍິນສຽງປືນທີມງານເຮົາຍິງມື້ນີ້ ແຕັບ ແຕັບ ບໍ່ຮູ້ເພິ່ນຍິງຫຍັງ ວ່າຊິເຮັດເຜິ້ງ ອ້າຍໄມ້ເພິ່ນໄປກ່ອນລະ ອ້າຍໄມ້ຢ້ານເພິ່ນບໍ່ຈັກບ່ອນເຜິ້ງຢູ່ນະ ຄືຊິບໍ່ໄດ້ເຮັດໃນມື້ນີ້. ຈັ່ງໃດກໍຖ້າໄປຕິດຕາມນຳກັນອີກ ວ່າເຮົາຊິໄດ້ເຮັດຫຼືບໍ່ນະ. ຖ້າເຮົາພໍ້ອ້າຍໄມ້ຄືວ່າໄດ້ເຮັດ ຖ້າອ້າຍໄມ້ບໍ່ເຫັນ ບ່າວພາງບໍ່ເຄີຍເຮັດນະ ລາວກໍຢ້ານນະ. ໂຕທີສອງນີ້ ໃຫຍ່ຢູ່ໃດ໋ນົກນີ້. ຖ້າລຸ້ນຕໍ່ໄປໄດ້ສອງແຕ້ມ. ບ່າວພາງຂຶ້ນມາຮອດຮັງເຜິ້ງຮຽບຮ້ອຍແລ້ວ. ທາງໜ້ານະ ຕົ້ນນະ ຕ່ຳໆມາເລີຍ ໃຫຍ່ຢູ່ເດ້ນີ້. ໂອ້ ບໍ່ຮູ້ເຮົາຊິເຮັດແນວໃດນະ. ບ່າວພາງຈະຮູ້ທີ່ສຸດເລີຍ ການເອົາເຜິ້ງນີ້. ບ່າວພາງບໍ່ເຄີຍເອົາຈັກເທື່ອເລີຍເຜິ້ງ. ນີ້ຮັງມັນນະ ເບິ່ງນະ ແມ່ມັນຕີງ ໃຫຍ່ຢູ່ໃດ໋ນີ້. ພຸ້ນນະ ບໍ່ຮູ້ຊິເອົາແບບໃດນີ້ ບ່າວພາງບໍ່ຮູ້ເລີຍ. ພຸ້ນ ເບິ່ງນະ ຕີງຢູ່. ໂອ້ ໂທຫາອ້າຍໃໝ່ກ່ອນ. ຮັງມັນນະ ພຸ້ນນະ. ຊິໄປຫາລາວບໍ່ດຽວນີ້? ໂທ ໃຫ້ອ້າຍໃໝ່ເລາະຕາມຫ້ວຍເດີ. ໂທຫາອ້າຍໃໝ່ບໍ່ຕິດ ໂທຫາອ້າຍຮຽງ. ຖ້າອ້າຍໃໝ່ຂຶ້ນມາກ່ອນ ຮັງເຜິ້ງ. ອ້າຍໃໝ່ເພິ່ນກັບບ່ອນແຫຼະ ນັດກັນວ່າຖ້າບ່ອນນີ້ນະ ສຸດທ້າຍເພິ່ນກັບກ່ອນ ເພາະວ່າເພິ່ນບໍ່ຮູ້ນະ. ເອົ້າ ຈັ່ງໃດມີແຕ່ຖ້າຕິດຕາມການເອົາເຜິ້ງຂອງເຮົາຈະເປັນແບບໃດນະ. ຍາມນີ້ນະ ຍອມຮັບວ່າມີນ້ຳແນ່ນອນ ເພາະວ່າຍາມນີ້ຝົນຕົກແນ່ ໄດ້ຍິນໄດ້ຮຽງວ່າມີນ້ຳ. ນົກກະຫຼາຍຢູ່ ແຕ່ບ່າວພາງບໍ່ຢາກຍິງປານໃດ ນົກກະແຊວນີ້ແຫຼະ ມັນກິນນະ ໜັງມັນຫຍາບອີ່ຫຼີ. ຍິງແຕ່ນົກໃຫຍ່ໆນະ ພໍໄດ້ປີ້ງ ພໍໄດ້ແຕ້ມນຳໝູ່ນຳຄູ່. ນົກແລ້ວ. ຮ້ອງໃໝ່ໆນະ ຄໍຈົນປ່ຽນ ແຕ່ກໍບໍ່ເຫັນນະ. ໂອ້ຍ ຖາມມານັ້ນຊົ່ວໂມງປາຍແລ້ວ. ແຕ່ນີ້ຫາບ່ອນກໍບໍ່ໄດ້ໄກປານໃດນະ. ອ້າຍໄມ້ ເຮົາຊິລອງເຮັດເບິ່ງກ່ອນ ລອງເຮັດຄົນດຽວນະ. ແຕ່ບ່າວພາງຢາກປະກໍເສຍດາຍນະ ເພາະວ່າເຫັນນ້ຳຫຼາຍຢູ່ຕາມເບິ່ງ ແລ້ວກໍພ້າມີດກໍບໍ່ໄດ້ເອົາມານະ. ຕອນນີ້ເອົາມາແຕ່ກະໄຟ ເຮົາກໍຊິລອງເຮັດ. ບໍ່ຮູ້ຊິເອົາໄດ້ຫຼືບໍ່ນະ. ຮຽບຮ້ອຍແລ້ວນີ້. ຖ້າຕິດຕາມກັນວ່າ ຊິໄດ້ຜົນຫຼືບໍ່ນະ. ບ່າວພາງບໍ່ຮູ້ນະ ຄືຊິປະມານນີ້ແຫຼະ ຕາມເຂົາສອນ ເຂົາເຮັດໃນຢູທູບນະ. ສຽງນົກກະລານະ. ມັນແຕກແຍກເລີຍ. ໂອ້ ເລີ່ມແລ້ວ ເລີ່ມບິນອອກແລ້ວ ແມ່ມັນນະ. ແຕ່ບ່າວພາງບໍ່ກ້າໄປເອົາຊື່ໆ. ເບິ່ງແມ່ນະ ມີແຕ່ແມ່ໃຫຍ່ໆເລີຍ. ເລີ່ມເຂົ້າອີກແມ່ມັນນະ. ແຖວບ່າວພາງຢູ່ນະ ເຕັມເລີຍແມ່ມັນນະ. ບ່າວພາງເອົາໄມ້ນະແທງໃສ່ ພໍດີຂາດ ຂາດເຄິ່ງແລ້ວ. ເບື້ອງນັ້ນຍັງບໍ່ທັນຂາດ. ບ່າວພາງຊິເອົາໂຕນີ້ແຫຼະ. ໂອ້ ຕອນນີ້ນະ ປະມານ 50% ແລ້ວ ໃນໃຈນະ. ບໍ່ເຄີຍເຮັດຄັ້ງແລກເລີຍ ຄັ້ງແລກຂອງຊີວິດບ່າວພາງເລີຍເຮັດເຜິ້ງແບບນີ້ນະ. ຖ່າຍໃໝ່ກະເມື່ອຍທ່າແລ້ວ ເຮັດຄົນດຽວນະ ຍັງບໍ່ທັນກິນເຂົ້າເຊົ້າຊ້ຳ. ເຫັນບໍ່ ມັນຄ້າງບົນນີ້ນະ. ໃຫ້ແມ່ມັນຢູ່ນຳກັນກ່ອນ ບ່າວພາງຈຶ່ງແທງໃຫ້ມັນຕົກ. ໂອ້ ເບິ່ງແມ່ນະ ອ້ອມໄປອ້ອມມາຢູ່ແຖວໆນີ້. ໂອ້ ໂອ້ ນີ້ນະ ເບິ່ງນຳແມ່ນະ ພຸ້ນ ມີແຕ່ແມ່ເລີຍ. ໂອ້ ເບິ່ງນຳ. ໂອ້ ໃຫຍ່ນີ້. ຮຽບຮ້ອຍແລ້ວນີ້. ນີ້ ປີນກ່ອນ. ໂອ້ ມື້ນີ້ນະແຕກໝົດເລີຍ ເພາະວ່າມັນຕົກນະນີ້ ບໍ່ມີນ້ຳນະມື້ນີ້. ເບິ່ງ ຊິຊີມເບິ່ງກ່ອນ. ໄດ້ຂອງຝາກໃຫ້ທີມງານເຮົາແລ້ວ. ໂອ້ ໂອ້ ໃຫ້ເພິ່ງຮອດທີ່ແລ້ວ. ນີ້ ໃສ່ບໍ່ໄດ້ນະ ເອົາເຜິ້ງຈົນໄດ້ນະ. ທັງທີ່ບໍ່ເຄີຍເອົາ ກະລອງເອົາ ກະຜ່ານຢູ່. ເຮົາກະຊິກັບໄປຫາທີມງານນະ. ຕອນນີ້ 1 ໂມງບໍ່ຈັກ ທີມງານເຮົາຖ້າກິນເຂົ້າຢູ່ບ່ອນແຫຼະ. ເສຍເວລານຳຖ້າອ້າຍໃໝ່. ຖ້າວ່າບ່າວພາງບໍ່ໄດ້ເອົານີ້ ອ້າຍໃໝ່ກະບໍ່ມາເດ້. ກັບມາຮອດບ່ອນ ອ້າຍເພິ່ນກຳລັງແຕ່ງກິນ. ໝານຢູ່ບໍ່? ເພິ່ນໄດ້ແລ້ວເດ້ກັບນົກ. ແລ້ວສອງ ແຮງແລ້ວຕົວນີ້ ນີ້ຄືກັນ. ໄຂ່. ປາເປັນຄົນລາວ ປາກະຮອກນີ້ຍັງບໍ່ທັນກິນ. ໜູຫວາຍ ນົກກະໂດກ. ປາຂອງເຮົານະ ໄດ້ສ່ຳນີ້ ຫຼາຍເຕີບຢູ່. ຜົນງານບ່າວພາງໄດ້ສາມຢ່າງ ທີມງານເຮົາໄດ້ປະມານນີ້ແຫຼະນີ້ ອ້າຍໄມ້ ອ້າຍຮຽງ ແລ້ວກະອ້າຍຫຳ. ມື້ນີ້ນະແກງ ໂອ້ ເຫຼືອງຫາຍາກຢູ່. ມາເດີພໍ່ແມ່ພີ່ນ້ອງ ມາກິນເຂົ້ານຳກັນ. ໂອ້ ແມງວັນ ບໍ່ແມ່ນແມງວັນ ບໍ່ແມ່ນ ແມງວັນຕົວດຽວ ສອງໂຕ. ຄັນເກີນສອງໂຕເຂົາບໍ່ເອີ້ນແມງວັນ. ມື້ຄືນຝັນວ່າ ຖາມເພິ່ນຢູ່ ເຮົາໄປຢາກກິນໄກ່ ເລາະໄລ່ໄກ່ເຂົາ. ໄປຮຽງນະ ຢູ່ຕາມບ້ານ ໄກ່ບັກຫຼາບອກຍິງມາ ຍິງມາ. ແຊບບໍ່ອ້າຍໄມ້? ຈັ່ງໃດ ເດີນທາງກັບບ້ານບໍ່? ແມ່ນ ອາກາດມັນກັບຫຼາຍ ຄັນລົມແຮງລະ ເອົາເຮືອວ່າກໍ ຢູ່ຕໍ່ເນາະ ຈຳເປັນຕ້ອງໄດ້ຢູ່ຕໍ່ ເພື່ອຄວາມປອດໄພຂອງເຮົາ. ເຂົ້າສານຍັງບໍ່? ຍັງ ຍັງ. ໝົດກໍອາຫານແຫ້ງເລີຍ ຫຼາຍຢູ່. ຄັນນອນຕອນແລງນີ້ຄັກເລີຍ ເຊື່ອວ່າບໍ່ມີໃຜອອກຈາກແຄມ. ໄຟສາຍເບິດບໍ່? ມັນໝົດອັນນັ້ນແລ້ວ ໝົດໄຟແລ້ວ ໝົດໄຟແລ້ວ. ຫາວຄື ມື້ຄືນອ້າຍຫາວອີ່ຫຼີ ໄປບໍ່ພໍຫຍັງ. ແຕ່ຕອນແລງນີ້ ແຕ່ວ່າລົມຊ່ວງນີ້ບໍ່ເປັນຫຍັງ ປົກກະຕິ. ອັນນີ້ໄປໄດ້ ໄດ້. ປາຕົວນີ້ຕິດທີ່ຕົມ. ບ່າວພາງເກັບອາຫານ ມາປັນຢູ່ບ້ານ ກອບຄັກເລີຍ. ມີກະສອບເດ້. ປາແຫ້ງອັນນີ້ ໂອ້ ຍັງປະມານ 3 ໂລນີ້ເຕັມເລີຍນີ້ ປະມານນີ້ແຫຼະ. ຕົວນີ້ນະ ຊີ້ນແຫ້ງນະ ແລ້ວກະກະຮອກນົກ ຫຼາຍຢ່າງຢູ່ ມາຮອບນີ້ໝານຢູ່. ເຮົາກະຊິເກັບພາບຕອນເດີນທາງ ລົມ ຕອນນີ້ລົມນະໄຄແນ່ນະ ແຕ່ກະມືດ ມືດຝົນນີ້ແຫຼະ ຢ້ານແບບຝົນບໍ່ຕົກ ຢ້ານແບບລົມນະ ຢ້ານລົມແຮງຄັນຝົນບໍ່ຕົກ ຖ້າຝົນຕົກກະໄຄແນ່ ລົມກະບໍ່ຄ່ອຍແຮງປານໃດ. ເຄື່ອງມາຮອດລົດເຮົາຮຽບຮ້ອຍແລ້ວ. ພຸ້ນ ອ້າຍໃໝ່ກັບອ້າຍເພິ່ນກຳລັງຫາມ. ໂຕນັ້ນແຫຼະໜັກກວ່າໝູ່ ໂຕບ່າວພາງຖືທຳອິດນະ ໂຕກະຕ່າໃຫຍ່ໆນະ ເພາະວ່າອາຫານ ແລ້ວກະເກືອ ແປ້ງນົວນະ ໝໍ້ຫຍັງກະມີແຕ່ບ່ອນນັ້ນແຫຼະ. ອັນນີ້ເຂົາຫ້າມອີກ. ເບິ່ງນະ ບັນຍາກາດຕອນແລງໆນະ ໂອ້ ວິວສວຍງາມ. ຕອນເດີນທາງນະ ລົມໂຄດແຮງເລີຍ ແຕ່ບ່າວພາງບໍ່ຄ່ອຍໄດ້ຖ່າຍປານໃດ ເພາະວ່າບ່າວພາງເປັນຄົນຂັບເຮືອນະ ຂັບເຮືອ ແລ້ວກະຕີງໄປຕີງມາ ລົມແຮງ ເສື້ອຊູຊີບກະບໍ່ມີແຫຼະ ກະເລີຍແບບເຮົາໄປແຖວແຄມໆເອົາ ກະຖືວ່າປອດໄພຢູ່ ການເດີນທາງຂອງເຮົາ. ເອົ້າ ສຳລັບ EP ນີ້ກະຊິບໍ່ມີຫຍັງຫຼາຍ ກ່ອນອື່ນກະຕ້ອງຂອບໃຈພໍ່ແມ່ພີ່ນ້ອງທີ່ຕິດຕາມ ແລະ ໃຫ້ກຳລັງໃຈ. ໂອກາດໜ້າພໍ້ກັນໃໝ່.